ສຸກສະບາຍດີອູເລເຊຍເນາະ, ມື້ນີ້ເປັນບັນຍາກາດດີ ເລີຍພານ້ອງຊັອກໂກ້ມາຍ່າງເລາະທີ່ປະຕູໄຊເນາະ. ອັນນີ້ລາວມັກຫຼາຍ, ອັນນີ້ລາວມາຄັ້ງທີສອງທີສາມນີ້ແຫຼະ. ນ້ອງເລີ່ມຄຸ້ນຄົນແລ້ວເນາະ, ແລ້ວກະສາມາດຈັບເຊືອກຈູງຫຍັງໄປໄດ້. ຕອນນີ້ນ້ອງຍັງບໍ່ແກ່ປະສົບການເນາະ, ບໍ່ສາມາດຂ້າມອັນຮ່ອງນີ້ໄດ້ເນາະ, ຕ້ອງໄດ້ຈູງເຂົ້າໄປ ຍາກໄປຕື່ມ. ແຕ່ເທື່ອທີ່ເຮົາພາລາວມາຫຼິ້ນ ລາວກໍຈະພາລາວມາແລ່ນເລາະຫຼິ້ນເລາະໄປເລາະມາ ຈົນກວ່າໃຫ້ລາວເມື່ອຍເນາະ. ຖາມວ່າເປັນຫຍັງຕ້ອງໄດ້ພາລາວມາເນາະ? ເພື່ອໃຫ້ລາວເມື່ອຍແລ້ວ ລາວກັບບ້ານໄປລາວກໍຊິກິນເຂົ້າຫຼາຍ, ກິນເຂົ້າຫຼາຍແລ້ວລາວກໍຊິນອນຫຼາຍ ແລ້ວກໍຈຶ່ງຊິໃຫຍ່ໄວ ແລ້ວກໍຈະຕຸ້ຍໄວ. ນ້ອງຊັອກໂກ້ເປັນຄົນມັກໃຫ້ຫຍອກເນາະ, ມັກໃຫ້ຫຍອກ. ອັນນີ້ເປັນຕຸກກະຕາຂອງລາວເນາະ, ຊື້ຢູ່ 50 ພັນນັ້ນແຫຼະ, ອັນທີ່ວ່າບີບປີບໆໆໆຫັ້ນນະ, ລາວມັກຂະໜາດນັ້ນ. ອາຕີກໍຊິພາລາວແລ່ນໄປແລ່ນມາ ວົນໄປວົນມານີ້ເນາະ, ໄປຢູ່ທາງໃດກໍແລ່ນນຳກົ້ນ ແລ່ນໄປແລ່ນມາ, ບໍ່ໄດ້ເອີ້ນເດ້ນີ້. ຄັນເອີ້ນນີ້ແຮງແລ່ນກວ່ານີ້. ນ້ອງຊັອກໂກ້ເປັນເດັກນ້ອຍອາຍຸປະມານ 8 ເດືອນ, 8 ເດືອນປາຍເນາະ. ລາວຈະບໍ່ຄ່ອຍມັກຮ້ອງມັກເຫົ່າ ແລ້ວກໍບໍ່ຄ່ອຍຮ້າຍ ບໍ່ຄ່ອຍກັດຄົນ. ນ້ອງຊັອກໂກ້ນີ້ເຮົາໄດ້ມາແຕ່ສວນຂອງທາງອ້າຍເນາະ, ເພິ່ນຈະເອົາລາວມາຕອນນ້ອຍໆ ຕອນລາວເກີດໄດ້ໝ່ອງເດືອນໜຶ່ງນີ້ແຫຼະ. ເອົາມາລ້ຽງແປັບດຽວ. ນ້ອງຊັອກໂກ້ເລີ່ມໃຫຍ່ຂຶ້ນມາແດ່ ລາວຈະຮູ້ຄວາມຄົນຫຼາຍ, ເວລາເຮົາເວົ້າຫຍັງລາວຈະຟັງ ຈະຟັງແລ້ວກໍຈະລົມນຳ. ນ້ອງຈະບໍ່ຄ່ອຍເຫົ່າເນາະ, ເວລາເຈີຄົນແປກໜ້າລາວຈະມັກແລ່ນຫຍອກເຂົາເຈົ້າໂລດຊີ້ ຫຍອກ. ເຫັນວ່າມີຄົນມັກຫຍອກລະແຮງຫຍອກແຮງມັກແນ່ຫັ້ນ ເຫັນບໍ່? ເຮົາຈະພາລາວແລ່ນໄປແລ່ນມາ ແລ້ວກໍຈະໂຍນອັນນີ້ກັບໄປກັບມາຈົນກວ່າລາວເມື່ອຍ. ເຮົາຈະໃຊ້ເວລາຢູ່ນຳລາວເນາະ, ຫຼິ້ນນຳລາວ, ພາລາວແລ່ນໄປແລ່ນມານີ້ປະມານໝ່ອງຊົ່ວໂມງໜຶ່ງກໍໂອເຄແລ້ວເນາະ. ອາທິດໜຶ່ງອາດຈະເປັນເທື່ອໜຶ່ງຊີ້ນະເນາະ. ແຕ່ລະມື້ນີ້ລາວຈະມັກໃຫ້ເຮົາຈັບອັນນີ້ຂອງລາວ ແລ້ວກໍໂຍນໄປ ແລ້ວໃຫ້ລາວຄາບມາ. ລາວຈະຄາບມາ, ເວລາຄາບມານີ້ເຮົາຈະເອີ້ນລາວວ່າ Come on, come on ແລ້ວລາວກໍຈະມາໂລດ, ລາວຈະລຶ້ງເລີຍ. ເພາະອັນນີ້ອາຕີຈະສອນລາວແຕ່ນ້ອຍໆ, ແຕ່ຕອນລາວເປັນເບບີພຸ້ນເນາະ, ສອນລາວເປັນເບບີພຸ້ນ. ເພາະວ່າຕ້ອງໄດ້ສອນ ແລ້ວກໍສອນແລ້ວລາວ sit down, stand up ອີ່ຫຍັງປະມານນີ້. ດຽວມື້ໜ້າຊິເຮັດໃຫ້ລາວເບິ່ງ. ເຮົາກໍຈະມີຄລິບກ່ອນໜ້ານີ້ເນາະ ຕອນລາວເປັນເດັກນ້ອຍຢູ່, ເວລາລາວບອກລາວເຮັດຫຍັງນີ້ແລ້ວ ລາວກໍຈະເຮັດ. ເວລາໂຍນເຄື່ອງໂຍນໄປໂຍນມາຊີ້ ລາວກໍເຮັດແຕ່ນ້ອຍໃດ໋. ເຫັນບໍ່ ລາວມັກຫຼາຍ. ລາວຈະແລ່ນກັບຮອດ ບາດນີ້ເມື່ອຮອດບ້ານແລ້ວ ລາວກໍຊິນອນຢ່າງດຽວເລີຍ. ແລະນີ້ຈະເປັນພາບຂອງລາວຕອນຍັງນ້ອຍເນາະ, ອາຕີຈະສອນລາວແຕ່ນ້ອຍ, ລາວຈະລຶ້ງ ລາວຈະມັກຫຼາຍແບບນີ້. ມີແຕ່ມື້ໜ້າ ດຽວຊິຖ່າຍຄລິບລົງໃຫ້ລາວເບິ່ງຫຼາຍໆ.